ກ້ອນກຳລັງທຳອິດແມ່ນກ້ອນກຳລັງປ້າຍຂອງຂວັນວັນຊາດ. ກ້ອນກຳລັງກຳມະການ. ແລະ ກ້ອນກຳລັງສິລະປະ. ລຳດັບຕໍ່ໄປ ຂໍຮຽນເຊີນກ້ອນກຳລັງນັກກິລາເຂົ້າສູ່ພິທີ. ນັກສຶກສາລາວທີ່ກຳລັງສຶກສາຢູ່ນະຄອນເຫ ປັດຈຸບັນມີຈຳນວນທັງໝົດ 295 ຄົນ, ຍິງ 176 ຄົນ, ມາຈາກແຂວງຈຳປາສັກ, ສາລະວັນ, ເຊກອງ, ອັດຕະປື, ສະຫວັນນະເຂດ, ຄຳມ່ວນ ແລະ ຫໍພັກເຄື່ອງເບຍ. ຍິນດີຕ້ອນຮັບຂະບວນກ້ອນກຳລັງທີ່ຈະກ້າວເຂົ້າສູ່ພິທີການເປີດລະດູການແຂ່ງຂັນກິລາຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ. ກ້ອນກຳລັງຈາກແຂວງອັດຕະປື, ແຂວງອັດຕະປື, ລຳນ້ຳໃສ, ປ່າໄມ້ຂຽວ, ທ່ອງທ່ຽວໜອງຟ້າ, ຊົມຜາຮຽງຊານໄຊ, ໄຫວ້ພະອົງແສນ, ພັກແດນອັດຕະປື. ນັກສຶກສາແຂວງອັດຕະປືທີ່ກຳລັງສຶກສາຢູ່ນະຄອນເຫ ປັດຈຸບັນມີຈຳນວນທັງໝົດ 40 ຄົນ, ຍິງ 22 ຄົນ. ອັດຕະປືແດນຄົນຈິງໃຈ, ບໍ່ເຄີຍຕົວະໃຜ, ນອກໃຈບໍ່ເປັນ, ຂໍຂອບໃຈ. ນຳຂະບວນໂດຍ ນາງ ແດງສະຫວັນ ທອງທິບ, ຜູ້ນຳໂຕນ້ອຍ, ຮັກແທ້ຈິງໃຈ, ບໍ່ຕ້ອງແນມໄປໃສ, ເພາະເອສະຫວັນໄດ້ເວີຍ. ຍິນດີຕ້ອນຮັບຂະບວນກ້ອນກຳລັງທີ່ຈະກ້າວເຂົ້າສູ່ພິທີການເປີດລະດູການແຂ່ງຂັນກິລາ. ກ້ອນກຳລັງຈາກແຂວງເຊກອງ, ເອກະລັກເຜົ່າ, ເສົາຫຼັກເມືອງ, ດິນແດນເຮືອງ, ກາເຟໝາກແໜ່ງ, ແຫຼ່ງພະລັງນ້ຳຕົກ, ດິນດຳດົກແຮ່ທາດ, ມີທ້ອງປະຫາດດີວົງ, ສົ່ງສຽງແຄນແດນວິລະຊົນ. ນັກສຶກສາຈາກແຂວງເຊກອງທີ່ກຳລັງສຶກສາຢູ່ນະຄອນເຫ ປັດຈຸບັນມີຈຳນວນທັງໝົດ 70 ຄົນ, ຍິງ 40 ຄົນ. ແຂວງເຊກອງມີນາມວ່າ ເຊເໜືອ, ເຊໃຕ້, ເຊກອງ. ນຳພາໂດຍທ້າວ ໄຊສົມພອນ ພູວົງໄຊ ແລະ ທ້າວ ສາຍຍານິນ ໄຊຍະວົງ ທີ່ມີສາຍາວ່າ ສູ້ກິລາໃຫ້ເຕັມທີ່, ສ່ວນໃຈຂ້ອຍມີໃຫ້ເຈົ້າເຕັມຮ້ອຍ. ຍິນດີຕ້ອນຮັບຂະບວນກ້ອນກຳລັງຈາກແຂວງສາລະວັນ, ທ່ອງທ່ຽວທຳມະຊາດ ຕາດຫຼອງຕາດຮາງ, ຫໍໄຕວັດກາງ, ຖ້ຳງາມລ້ຳຄ່າ, ວັດທະນະທຳເອກອ້າງ, ຂາຍຊ້າງ ແລະ ກະບອງ. ນັກສຶກສາແຂວງສາລະວັນທີ່ສຶກສາຢູ່ນະຄອນເຫ ປັດຈຸບັນມີທັງໝົດ 61 ຄົນ. ແຂວງສາລະວັນ ແຂວງແຫ່ງຄົນຈິງໃຈ, ນຳທັບໂດຍອ້າຍຕັນໂຕນ້ອຍ, ຄຳຄົມຍັງບາດໃຈ, ເສດເຫຼັກຍັງຂາຍໄດ້, ເສດໃຈໃຜຊິເອົາ. ຍິນດີຕ້ອນຮັບຂະບວນກ້ອນກຳລັງຈາກ